ມອບໃຫ້ເລີຍຊະນີ້. ໃຈເດີ ແມ່ທີ່ຮູ້ໃຈໃຫ້ນ້ອງ ຊິໄດ້ຕັ້ງໜ້າປົກ. ຂອບໃຈ. ໂດຍ ໂດຍ. ໄປ ໄປເດີນ້ອງ ເອົາເຮັດກິນເຮັດຢາກເລີຍ. ສຳລັບໂຕນີ້ຢ້ານວ່າມັນຊິຫ່ຽວແຮງ. ແມ່ນ ອັນນີ້ກໍ ໂດຍ ໄປປະຢັດກ່ອນກໍໄດ້. ອັນນີ້ມື້ໃດກໍໄດ້ໂຕນີ້. ສຳລັບອັນນັ້ນແຫຼະ. ໂອເຄ. ຂອບຄຸນເດີ ຜູ້ໃຫຍ່ໃຈບຸນຢູ່ທາງໄທ. ມາໃໝ່ທຳອິດ. ຂອບຄຸນ ຂອບຄຸນ. ຂອບບຸນ ຂອບຄຸນ. ຂອບບຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນຢູ່ທາງໄທ. ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ, ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ, ຈົ່ງຮັ່ງຈົ່ງມີ ໂຊກໃຫ້ໝານ ໃຫ້ເຮັງໆ ປັງໆ ໃຫ້ອາຍຸຄົງໝັ້ນຂວັນຍືນ, ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ. ໄປທາງໃດກໍຂໍໃຫ້ມີຄົນຮັກຄົນຫອມ ໄປຮອດຈອດເຖິງ. ເຮັດໜ້ອຍກໍໃຫ້ໄດ້ຫຼາຍ ເຮັດຫຼາຍກໍໃຫ້ໄດ້ຫຼາຍ. ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ. ສາທຸ. ມັນຕ້ອງມີຫຼາຍເດ້ ພີ່ນ້ອງມາ ຕ້ອງລ້ຽງພີ່ນ້ອງເດ້. ລ້ຽງກັນ ຕ້ອງລ້ຽງ. ທາງບ້ານກໍມາຍິນດີເບິດບ້ານເລີຍ. ແມ່ນ. ບ້ານກໍມາ. ແຕ່ວ່າໝູ່ບ້ານ ຫຼືວ່າພີ່ນ້ອງ ເຂົາພ້ອມເຂົ້າໃຈນ້ອງເດີມຢູ່ແລ້ວ. ມີຫຼືບໍ່ມີເຂົາກໍບໍ່ໄດ້ວ່າຫຍັງ ເພາະວ່າເຂົາຮູ້ແລ້ວນ້ອງເດີມບໍ່ມີຫຍັງນະ. ຄັນມີຄືນີ້ ກິນໝີ່ກໍໄດ້ ກິນໄຂ່ກໍໄດ້. ກິນໄຂ່ກໍໄດ້ ກໍແຕ່ແບບ ເຂົາຮູ້ແລ້ວ. ສົມມຸດວ່ານັ່ງກິນນັ່ງຫຼິ້ນຊີ້ເນາະ ເຊື່ອວ່ານ້ອງເດີມເອົາຫຍັງໃຫ້ກິນ ຊາວບ້ານເຂົາກໍກິນນັ້ນແຫຼະ ເພາະວ່າມີສ່ຳນັ້ນເດ້. ແມ່ນ. ບໍ່ໄດ້ເລືອກວ່າຕ້ອງ ເຈົ້າຕ້ອງມີອັນນີ້ ເຈົ້າຕ້ອງມີອັນນັ້ນເດີ ພວກຂ້ອຍຈຶ່ງສາມາດໄປກິນໄດ້. ບໍ່ໄດ້ເລືອກນະ. ໜ້າເສົ້ານ້ອງເດີມມື້ນີ້ ບ່າວເຈັບເບິ່ງແນວໃດ? ສຳລັບບ່າວຕູນນີ້ ນ້ອງເດີມໜ້າເສົ້າ. ອຸກໃຈເລື່ອງຂຶ້ນເຮືອນ ເພາະວ່າບໍ່ມີຫຍັງ ອີ່ຕົນພີ່ນ້ອງກັບບ້ານ ອີ່ຕົນບໍ່ມີແນວຊິໃຫ້ກິນ. ກໍບໍ່ເປັນຫຍັງ ກໍບໍ່ຕ້ອງຄິດຫຍັງຫຼາຍນະ ແຕ່ວ່າເຮົາມີສ່ຳໃດ ເຮົາເຮັດສ່ຳນັ້ນ. ກໍຄືທີມງານເຮົາຫັ້ນແຫຼະ ເຮັດສາຍບຸນນີ້ ເຮົາມີສ່ຳໃດເຮົາກໍໃຫ້ສ່ຳນັ້ນ. ເຂົາບໍ່ໄດ້ວ່າຫຍັງເຮົາ ເຂົາຮູ້ແລ້ວເຮົາບໍ່ມີ. ມື້ນີ້ກະທີມງານເຮົາກະມາຫານ້ອງເດີມຄືເກົ່າພີ່ນ້ອງເນາະ. ມື້ນີ້ກະມາເປັນສະພານບຸນໃຫ້ແມ່ໃຫຍ່ໃຈດີເນາະ ເຊິ່ງເພິ່ນເຄີຍຊື້ຕີນເສົາໃຫ້ນ້ອງເດີມ ແລ້ວກະໄມ້ແປ້ນປູໃຫ້ນ້ອງເດີມ ຜູ້ທີ່ເຄີຍໃຫ້ບ່າວຕູນເປັນສະພານບຸນຄັ້ງກ່ອນຫັ້ນ. ສະບາຍດີເດີ ສະບາຍດີເດີແມ່ເດີ ສະບາຍດີທຸກຄົນເດີ. ແຕ່ວ່າມື້ນີ້ແມ່ກະຢາກໃຫ້ຊື້ຜັກກາດ ຊື້ໝີ່ ແລ້ວຊື້ໄຂ່ ເພື່ອວ່າຊິຮອດນ້ອງເດີມຂຶ້ນເຮືອນໃໝ່ ບາງທີບໍ່ມີແນວກິນແນວຢາກ ໃຫ້ແຂກອີ່ຫຍັງປະມານນີ້ເນາະ. ແຕ່ວ່າເຮົາຊິໄປຫານ້ອງເດີມເນາະ. ກ່ອນຊິໄປຫານ້ອງເດີມກໍ ກ່ອນອື່ນໝົດກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ເອົ້າ ມີແຕ່ວ່າບ່າວເຈັບຊິພາໄປຫານ້ອງເດີມກັນເລີຍນະພີ່ນ້ອງເນາະ. ເຫັນນ້ອງເດີມເພິ່ນກຳລັງອະນາໄມເດີ່ນບ້ານພີ່ນ້ອງເນາະ. ໄປ ປະຕູ ໄປ ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ຕອນນີ້ກະຢູ່ ໂອ້ ປະມານນີ້ພີ່ນ້ອງເນາະ. ບ້ານນ້ອງເດີມ ຮູ້ສຶກວ່າງາມແຮງພີ່ນ້ອງເນາະ ສຳເລັດເລີຍເນາະ. ມື້ນີ້ກະບ່າວເຈັບໄດ້ຊື້ສີສະແລັກເປັນທີ່ຮຽບຮ້ອຍເນາະ ແຕ່ວ່າກະບໍ່ໄດ້ທາສີມື້ນີ້ເນາະ ເພາະວ່າມັນບໍ່ທັນພີ່ນ້ອງເນາະ. ເພາະວ່າທາງທົ່ງຫວາຍມີເລື່ອງເນາະ ຫຼືວ່າມີເຄສເນາະ ເຮົາຊິໄປຫາບ້ານທົ່ງຫວາຍກ່ອນເນາະພີ່ນ້ອງເນາະ. ຕອນນີ້ບ່າວເຈັບຊິໄປມອບຜັກກາດເນາະ ເພາະວ່ານ້ອງເພິ່ນມັກກິນຜັກກາດພີ່ນ້ອງເນາະ. ບ່າວເຈັບກໍເລີຍຈັດໃຫ້ພີ່ນ້ອງເນາະ. ມີແຕ່ວ່າເຮົາໄປຫານ້ອງເດີມນຳກັນເລີຍເນາະພີ່ນ້ອງເນາະ. ໄປ ໄປປະຕູ. ມາຈາກນັ້ນຊື້ໄຂ່ມາສອງແຕະພີ່ນ້ອງເນາະ. ຄລິບນີ້ກໍຖ່າຍນຳກັນເລີຍ ກໍບ່າວເຈັບ ຖ້າມີສຽງໃດທີ່ແບບວ່າລົບກວນແດ່ກໍຂໍ ຖາມ ປ່ຽນກັນເວົ້າ. ແມ່ນໆ ໂອເຄ ມັນຢາກມືດກ້ອງ. ສະບາຍດີນ້ອງເດີມ ສະບາຍດີ ຄືມາດຸຄືມາໝັ່ນແທ້. ສະບາຍດີນ້ອງເດີມ. ສະບາຍດີເດີອ້າຍທູນ ສະບາຍດີເດີອ້າຍແຊັບ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນເດີ ສະບາຍດີ ສະບາຍດີ FC ທັງໄທ ທັງລາວ ຕ່າງປະເທດ ສະບາຍດີເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າຊ່ອງວ່າ ອ້າຍຕູນກັບອ້າຍແຈັບ. ໂດຍ ນ້ອງເດີມເປີດຄລິບແລ້ວເກັ່ງແລ້ວເດ້ ໄດ້ຍິນຂ່າວວ່າຊິເປັນຢູທູບເບີບໍ່? ແມ່ນບໍ່? ຢາກເປັນແຫຼະ. ຢາກເປັນເນາະ ພີ່ນ້ອງເອີຍ ນ້ອງເດີມຢາກເປັນຢູທູບເບີ. ກໍຢາກຂໍຖາມ FC ຢູ່ນີ້ແຫຼະ ໃຫ້ນ້ອງເດີມເປັນຢູທູບເບີບໍ່? ຖ້າຢາກໃຫ້ເປັນຄືກົດ 1 ຖ້າບໍ່ຢາກໃຫ້ເປັນຄືກົດ 2. ແມ່ນໆ ມີແຕ່ວ່າຝາກເຖິງ FC ຂອງບ່າວເຈັບນຳເນາະ ຢາກໃຫ້ເປັນກົດ 1 ບໍ່ຢາກໃຫ້ເປັນກົດ 2 ກໍໄດ້ເນາະ. ແມ່ນໆໆໆ. ໂອເຄ ປະມານນີ້ ມີແຕ່ວ່ານ້ອງເດີມເພິ່ນດຸໝັ່ນເດ້ ເຮັດບໍ່ຍອມພັກບໍ່ຍອມເຊົາ ພີ່ນ້ອງເນາະ. ແຕ່ວ່າຕອນນີ້ນີ້ເຮົາຂໍເວລານ້ອງເພິ່ນກ່ອນ. ແມ່ນໆໆ. ໄປ ຂໍເວລານັ່ງຄຸຍແດ່ ໄປນັ່ງຢູ່ຕຽງ ຈັກ 2-3 ນາທີ ຫຼືວ່າ 10 ນາທີ ວ່າຊັ້ນຊະ. 30 ນາທີກໍໂອເຄ. ໂດຍ ລົບກວນນ້ອງເພິ່ນແດ່ເນາະ ລ້າງມື ມັນຢາກມືດແບບນີ້ນະ. ໂອເຄ ໄດ້ລະ. ເນາະ. ພີ່ນ້ອງນະ ປະຕູ ນີ້ມີເນາະ. ນ້ອງເດີມຊິໄປເອົານ້ຳ ນັ່ງຖ້າກ່ອນເດີ. ໄປເອົານ້ຳກ່ອນເນາະ. ໂດຍໆໆ ໄປໆໆ. ນ້ອງເດີມບໍ່ທຳມະດາເດ້. ເນາະ. ຮູ້ຈັກຮັບໃຊ້ອີກ ພີ່ນ້ອງເນາະ ຖືວ່າລາວກໍເປັນຄົນຮູ້ໄດ໋ ພີ່ນ້ອງເນາະ. ແມ່ນໆໆ ຄືວ່າຮູ້ແທ້ ຄືວ່າຮູ້ແທ້ວ່າ ການທີ່ມີແບບວ່າແຂກມານີ້ ມັນຕ້ອງມີຫຍັງແດ່ ຄືວ່າຮູ້. ດຽວນີ້ຮູ້ເດ້ນ້ອງເດີມ. ຮູ້ເດ້ ດຽວນີ້ເດ້. ບໍ່ໄດ້ບອກບໍ່ໄດ້ສອນເດ້. ເກັ່ງ. ບໍ່ໄດ້ ອ້າຍກໍບໍ່ໄດ້ຫິວນ້ຳເລີຍ. ໄດ້ ບໍ່ຕູນກິນ. ເອົາ ນ້ອງເດັ່ນເດ້. ບໍ່ເປັນຫຍັງ. ເປັນຫຍັງວະ? ບໍ່ລົບກວນນ້ອງເພິ່ນ. ກິນນ້ຳກ່ອນພີ່ນ້ອງເອີຍ ນ້ຳນ້ອງເດີມ ນ້ອງເດັ່ນ ຄໍແຫ້ງ. ສະບາຍດີເດີ. ເຂີນກ້ອງເລີຍ ເຂີນນ້ອງເດີມບໍ່? ເຂີນນ້ອງເດີມແຫຼະ ນ້ອງເດີມດຽວນີ້ງາມຂຶ້ນ ງາມຂຶ້ນ ເຂີນນ້ອງເດີມ. ແມ່ນ. ບໍ່ໄດ້ວ່າບໍ່ງາມ. ໄອ້ ບໍ່ເຈັບກໍວ່າບໍ່ງາມຫະ ໃຜກ້າເວົ້າ ເຈັບໂຕໂລດ ຜູ້ໃດເວົ້າ. ໃຜກ້າເວົ້ານີ້ ບໍ່ເຈັບວ່າເຈັບໂຕໂລດ. ໂອ້ຍ ບໍ່ແມ່ນນັກເລງເນາະ ສາຍບຸນ ເວົ້າຢອກເວົ້າຫົວພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍນ້ອງເດີມເນາະ ບໍ່ເຈັບກັບບໍ່ຕູນກໍມາເປັນສະພານບຸນໃຫ້ແມ່ຜູ້ທີ່ເຄີຍຊື້ຕີນເສົາໃຫ້ນ້ອງເດີມ ແລ້ວກໍໄມ້ແປ້ນປູ ຊ່ວງນັ້ນນີ້ ບ່າວຕູນເປັນສະພານບຸນໃຫ້ແມ່ເພິ່ນ ແມ່ນໆໆ ນະ ແຕ່ວ່າຕອນນີ້ກໍບ່າວເຈັບກໍເປັນສະພານບຸນໃຫ້ອີກ ເພາະວ່າເພິ່ນກໍແບ່ງກັນໃນຊ່ວງນັ້ນນີ້ ແມ່ນໆໆ ຊື້ໄມ້ແປ້ນປູ ບ່າວຕູນເປັນສະພານບຸນໃຫ້ ແຕ່ວ່າຕອນນີ້ນີ້ໃຫ້ບ່າວເຈັບເປັນສະພານບຸນໃຫ້ອີກ ລາວຝາກເງິນມາໃຫ້ກໍ 500 ບາດ ເງິນລາວກໍຕົກຢູ່ 315,000 ກີບເນາະ ເຮົາກໍ ເພາະວ່າແມ່ເພິ່ນກໍບອກໃຫ້ຊື້ນີ້ ເພາະວ່າເພິ່ນຮູ້ໃຈນ້ອງເດີມເດ້ ນີ້ເພິ່ນວ່ານ້ອງເດີມຢາກກິນຜັກກາດ ແມ່ນ ແມ່ກໍເລີຍຈັດໃຫ້ວ່າຊັ້ນຊະ ແລ້ວກໍມີໄຂ່ ກໍແມ່ເພິ່ນຮູ້ວ່າກິນບໍ່ເບິດດອກພາຍໃນສອງມື້ ໄຂ່ສອງແຕະເນາະ ແມ່ນ ໄຂ່ສອງແຕະ ມີໜຶ່ງແກັດ ກໍບາງທີກໍຂຶ້ນເຮືອນໃໝ່ຫຍັງກໍບໍ່ມີຫຍັງ ກໍເອົາອັນນີ້ແຫຼະເຮັດຂອງກິນຂອງຢາກນະ ປະມານນີ້ ເອົ້າ ມອບໃຫ້ເລີຍຊະນີ້ ໃຈເດີ ແມ່ທີ່ຮູ້ໃຈນ້ອງເດີມ ຂອບໃຈ ໂດຍ ໂດຍ ຂອບໃຈຫຼາຍໆເດີ ໂດຍ ໂດຍ ວ່າຈັ່ງໃດລືມ ໂຕນ້ອງເວົ້າຫັ້ນແນວໃດ ຜູ້ໃຫຍ່ໃຈດີເພິ່ນຮູ້ຫຍັງ? ເພິ່ນຮູ້ໃຈ ເພິ່ນຮູ້ໃຈ ເພິ່ນຮູ້ ເພິ່ນເມດຕາສົງສານ ເພິ່ນຕິດຕາມຢູ່ ຕິດຕາມຕະຫຼອດເດ້ ເພິ່ນຕິດຕາມໃຫ້ກຳລັງໃຈຕະຫຼອດເລີຍ. ພິ່ນເບິ່ງວ່າຮອດໃສຮອດໃສແລ້ວເຮືອນນ້ອງເດີມ. ໂດຍ ປະມານນີ້ເນາະ ມີແຕ່ວ່າຢາກໃຫ້ນ້ອງເດີມເນາະ ຂໍຂອບໃຈ ແລ້ວກະຂອບບຸນຂອບຄຸນນະ ແມ່ເພິ່ນ ແມ່ເພິ່ນຜູ້ຊື້ຕີນເສົາ ແລ້ວກະໄມ້ແປ້ນປູຫັ້ນແຫຼະ. ແມ່ນ ຊ່ວງບ່າວຕູນເປັນສະພານບຸນໃຫ້. ແມ່ນ ຕີນເສົານີ້ແມ່ນນຳໃຫ້ບ່າວລີ ແມ່ນ ພໍດີແປ້ນນຳ ແປ້ນບ່າວຕູນ ບ່າວຕູນເນາະ ປະມານນີ້ເນາະ. ມີແຕ່ວ່ານ້ອງຫັ້ນແນມກ້ອງມານີ້ເພິ່ນຢູ່ເບື້ອງນີ້ ກະເບິ່ງກ້ອງ ແລ້ວກະຂອບບຸນຂອບຄຸນ. ເມື່ອກີ້ນີ້ກະບ່າວໂກເພິ່ນໂທມາ ມາຫາບ່າວຕູນພີ່ນ້ອງເນາະ ໄດ້ຢຸດກ້ອງ. ໂດຍເນາະ ມີແຕ່ວ່າຕໍ່ເລີຍ ນ້ອງເດີມເນາະ ອວຍພອນແມ່ເພິ່ນ. ໂດຍ ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນແມ່ຢູ່ທາງໄທ. ເພິ່ນບໍ່ໃຫ້ເອີ່ຍຊື່ນາມ ແຕ່ຂອບຄຸນຜູ້ໃຫຍ່ໃຈບຸນເລີຍ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນຢູ່ທາງໄທ. ເວົ້າໃໝ່ທຳອິດ. ຂອບຄຸນ ຂອບຄຸນ ຂອບບຸນ ຂອບຄຸນ ຂອບບຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນຢູ່ທາງໄທ. ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຈົ່ງຮັ່ງຈົ່ງມີ ໂຊກໃຫ້ໝານ ໃຫ້ເຮັງໆ ປັງໆ ໃຫ້ອາຍຸຄົງໝັ້ນຂວັນຍືນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປທາງໃດກໍຂໍໃຫ້ມີຄົນຮັກຄົນຫອມ ໄປຮອດຈອດເຖິງ ເຮັດໜ້ອຍກໍໃຫ້ໄດ້ຫຼາຍ ເຮັດຫຼາຍກໍໃຫ້ໄດ້ຫຼາຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ການອວຍພອນຂອງນ້ອງເດີມກະຮູ້ສຶກຫຼາຍຂຶ້ນພີ່ນ້ອງເນາະ. ດີຂຶ້ນ ຫຼາຍຂຶ້ນ ດີຂຶ້ນພີ່ນ້ອງເນາະ ພັດທະນາຢ່າງໄວເນາະ. ແຕ່ວ່າບາງຄົນກໍບໍ່ເປັນເດ້ ບໍ່ເປັນ ບ່າວຕູນນີ້ບໍ່ເປັນ ບໍ່ເປັນ ບ່າວຕູນນີ້ບໍ່ເປັນ. ແມ່ນ ແຕ່ວ່ານ້ອງເດີມນີ້ພັດທະນາໄວ ບາງເທື່ອລາວສ້າງຊ່ອງຢູທູບໄດ້ຊ້ຳ ເຜີໆລາວກາຍເຮົາເລີຍເດ້ ເພາະວ່າ FC ເຂົາຮູ້ເບິດເດ້. ແມ່ນ FC ລາວຫຼາຍ ຮູ້ເບິດ ຄັນລາວເຮັດມື້ດຽວກໍຜ່ານເລີຍ ຜ່ານເລີຍ ຄິດວ່ານະ ບໍ່ຈິບຄິດວ່າ. ໂອເຄ ພີ່ນ້ອງເນາະ ການໃຫ້ຄຳອວຍພອນຈາກນ້ອງເດີມກະເສັດສິ້ນເປັນທີ່ຮຽບຮ້ອຍນະ. ບ່າວຕູນມີຫຍັງຢາກຖາມ ວ່າມີຫຍັງ? ຢາກຖາມອັນນັ້ນ ດັງໆ ມານີ້ແມ່ ບໍ່ໄດ້ຍິນເດ້. ກໍຢາກຖາມນ້ອງເດີມເນາະ ກໍຄືເຮືອນນີ້ຫຍັງ ກໍບໍ່ຢາກຖາມກ່ຽວກັບເຮືອນນະເນາະ ເພາະວ່າສຳເລັດເສັດສິ້ນເດ້ເຮືອນນະເນາະ ທັງຢູ່ເທິງເຮືອນໄດ້ຫຍັງ ກໍມີແຕ່ຢາກຖາມວ່າ ນ້ອງໄດ້ກຽມພ້ອມຫຍັງແດ່ກັບການຊິຂຶ້ນເຮືອນໃໝ່ນີ້ ໄດ້ກຽມພ້ອມຫຍັງແດ່ລະ ແລະ ມີຫຍັງແດ່ທີ່ຍັງຂາດເຂີນ ຄືແບບບໍ່ມີເນາະ? ແມ່ນ ມີຫຍັງແດ່ທີ່ຍັງບໍ່ມີຫັ້ນນະ ແບບ ແລ້ວກະມີຫຍັງແດ່ທີ່ໂຕມັນມີແລ້ວ ທີ່ກຽມພ້ອມ ອັນນີ້ມີແລ້ວຫັ້ນນະ. ບໍ່ມີຫຍັງ. ເວົ້າແຮງເບິ່ງ. ບໍ່ມີຫຍັງເລີຍ ມີແຕ່ຂຶ້ນຊື່ໆເລີຍ. ເອົາ ຕົວຢ່າງວ່າເຮົາ ມັນມີບໍ່ທາງຮີດຄອງປະເພນີ ເຮົາກໍເວົ້າ. ແມ່ນ. ເຮົາກໍເວົ້າວ່ານ້ອງຍັງຂາດອັນໃດ ມີອັນໃດ ບາງທີທີມງານເຮົາຊ່ອຍໄດ້ຫັ້ນນະ. ແມ່ນ. ເຮົາກໍຊິຊ່ອຍ ເພາະວ່າເຮົາບໍ່ຮູ້ເດ້. ແມ່ນ ເວົ້າເລື່ອງຮີດຄອງເດີ ເວົ້າເລີຍ ບໍ່ເປັນຫຍັງ. ເວົ້າເລີຍ ບໍ່ເປັນຫຍັງ. ເພາະວ່າທາງຜູ້ໃຫຍ່ໃຈດີເຂົາເຂົ້າໃຈທາງບ້ານເຮົາຫັ້ນແຫຼະ ເຂົາເຂົ້າໃຈ ຂຶ້ນເຮືອນມັນກໍຕ້ອງມີຫັ້ນແຫຼະ ແຕ່ວ່ານ້ອງມີຫຍັງແດ່ ແລ້ວກໍບໍ່ມີຫຍັງແດ່. ຄັນຊັ້ນຊິຖາມວ່າ ການຂຶ້ນເຮືອນໃໝ່ນີ້ ເຮົາຕ້ອງມີຫຍັງແດ່? ມີໝູ ມີໄກ່ ແລ້ວກໍເບິດສ່ຳນັ້ນ. ຢ່າງລະໂຕບໍ່? ໂດຍລະ. ເຫຼົ້າເດ ບໍ່ມີບໍ່ເຫຼົ້າ? ມີເຫຼົ້າ. ເຫຼົ້າແກ້ວໜຶ່ງ. ໂດຍ ນ້ຳສົ້ມບໍ່ ບໍ່ຄ່ອຍຮູ້ປານໃດ ເພາະວ່າ ບໍ່ທັນໄດ້ປຶກສາຜູ້ໃຫຍ່ວ່າຊັ້ນ. ປຶກສາແລ້ວ ແຕ່ວ່າ ແຕ່ໝູກັບໄກ່ ແລະ ເຫຼົ້າ. ເບິດສ່ຳນັ້ນເນາະ. ໝູກັບໄກ່ບໍ່? ໝູໂຕໃຫຍ່ ຫຼືວ່າໂຕນ້ອຍກໍໄດ້? ໂຕໃຫຍ່ໂຕນ້ອຍກໍໄດ້. ຄັນແບບອີ່ຕົນ ຍາດຕິ ຍາດຕິພີ່ນ້ອງ ເພາະວ່າບ່າວຕູນຊິອະທິບາຍຄ່າວໆເດີ ໂຕນີ້ເດີ ເພາະວ່າທາງຮີດຂອງນ້ອງເດີມ ພີ່ນ້ອງເອີຍເນາະ ທາງຮີດຂອງນ້ອງເດີມກໍຄື ມັນຕ້ອງແບບ ຕົວຢ່າງວ່າພີ່ນ້ອງເນາະ ຕົວຢ່າງວ່າພີ່ນ້ອງຂອງນ້ອງເດີມ ເພາະວ່ານ້ອງເດີມໄດ້ເຮືອນໃໝ່ເນາະ. ແມ່ນ. ພີ່ນ້ອງນ້ອງເດີມຊິມາຈັ່ງຊີ້ ມັນກໍມີການເຮັດຮີດເຮັດຄອງ ເຂົາເອີ້ນວ່າສະໝັດສະໝາ. ຖ້າບໍ່ໄດ້ເຮັດຈັ່ງຊັ້ນ ຄືທາງນ້ອງເດີມ ແລ້ວກໍພີ່ນ້ອງນ້ອງເດີມບໍ່ສາມາດຂຶ້ນເຮືອນນ້ອງເດີມໄດ້. ແມ່ນ ໄປມາຫາສູ່ກັນບໍ່ໄດ້. ແມ່ນ ໄປມາຫາສູ່ບໍ່ໄດ້. ອັນນີ້ແມ່ນຮີດທາງຊົນເຜົ່າ. ແມ່ນ ໂຕນີ້ກໍຕ້ອງໄດ້ໃສ່ຊີ້ນໝູ ຫຼື ເລືອດໝູນັ້ນແຫຼະ. ແມ່ນ ມັນຕ້ອງໃສ່ດ້ວຍເລືອດ ແຕ່ວ່າຄັນໃຫ້ທີມງານເຮົາຊື້ໝູ ແລ້ວກໍໃຫ້ມາຂ້າ ມັນກໍບໍ່ຄືອີກ. ແມ່ນ ເຮົາກໍບໍ່ຄື. ເຮົາຊິ ແຕ່ວ່າພວກນ້ອງຢາກເຮັດແນວໃດກໍ ຫຼືວ່າບໍ່ມີຫຍັງກໍມີແຕ່ແຈ້ງເຮົາ. ແມ່ນ ຄັນເຮົາໃຫ້ທີມງານເຮົາຊື້ໝູໂຕເປັນໆ ມັນກໍບໍ່ໄດ້. ແມ່ນ ເນາະ ມັນບໍ່ຄື. ມັນຕ້ອງມີຫຼາຍເດ້ ພີ່ນ້ອງມາ ຕ້ອງລ້ຽງພີ່ນ້ອງເດ້. ລ້ຽງກັນ ຕ້ອງລ້ຽງ. ທາງບ້ານກໍມາຍິນດີເບິດບ້ານເລີຍ. ແມ່ນ ບ້ານກໍມາ. ແຕ່ວ່າໝູ່ບ້ານ ຫຼືວ່າພີ່ນ້ອງ ເຂົາພ້ອມເຂົ້າໃຈນ້ອງເດີມຢູ່ແລ້ວ. ແມ່ນ ມີຫຼືບໍ່ມີ ເຂົາກໍບໍ່ໄດ້ວ່າຫຍັງ ເພາະວ່າເຂົາຮູ້ແລ້ວນ້ອງເດີມບໍ່ມີຫຍັງນະ. ຄັນມີຄືນີ້ ກິນໝີ່ກໍໄດ້ ກິນໄຂ່ກໍໄດ້. ກິນໄຂ່ກໍໄດ້ ກໍແຕ່ແບບ ເຂົາຮູ້ແລ້ວ. ສົມມຸດວ່ານັ່ງກິນນັ່ງຫຼິ້ນຈັ່ງຊີ້ເນາະ ເຊື່ອວ່ານ້ອງເດີມເອົາຫຍັງໃຫ້ກິນ ຊາວບ້ານເຂົາກໍກິນນັ້ນແຫຼະ ເພາະວ່າມີສ່ຳນັ້ນເດ້. ແມ່ນ. ບໍ່ໄດ້ເລືອກວ່າຕ້ອງ ເຈົ້າຕ້ອງມີອັນນີ້ ເຈົ້າຕ້ອງມີອັນນັ້ນເດີ ພວກຂ້ອຍຈຶ່ງສາມາດໄປກິນໄດ້ ບໍ່ໄດ້ເລືອກນະ. ໜ້າເສົ້ານ້ອງເດີມມື້ນີ້ ບ່າວເຈັບເບິ່ງແນວໃດ? ສຳລັບບ່າວຕູນນີ້ ນ້ອງເດີມໜ້າເສົ້າ. ອຸກໃຈເລື່ອງຂຶ້ນເຮືອນ ເພາະວ່າບໍ່ມີຫຍັງ ອີ່ຕອນພີ່ນ້ອງກັບບ້ານ ອີ່ຕອນບໍ່ມີແນວຊິໃຫ້ກິນ. ກໍບໍ່ເປັນຫຍັງ ກໍບໍ່ຕ້ອງຄິດຫຍັງຫຼາຍນະ ແຕ່ວ່າເຮົາມີສ່ຳໃດ ເຮົາເຮັດສ່ຳນັ້ນ ກໍຄືທີມງານເຮົາຫັ້ນແຫຼະ ເຮັດສາຍບຸນນີ້ ເຮົາມີສ່ຳໃດເຮົາກໍໃຫ້ສ່ຳນັ້ນ ເຂົາບໍ່ໄດ້ວ່າຫຍັງເຮົາ ເຂົາຮູ້ແລ້ວເຮົາບໍ່ມີນະ. ບາງທີມີທາງອ້າຍຕຽງກໍວ່າບໍ່ໄດ້ ທາງບ່າວຕຽງເພິ່ນ ເພາະວ່າເພິ່ນມາຮອດບ້ານເຮົາກໍມື້ວັນທິດ ຕອນເຊົ້າວັນຈັນລາວກໍມາເລີຍແບບນັ້ນ ເຮົາບໍ່ຮູ້ວ່າມີຫຍັງແດ່ນະ. ແຕ່ວ່າທີ່ແນ່ໆນີ້ນຳບ່າວເຈັບກໍມີຢູ່ທຶນນະ ເລັກນ້ອຍ 200 ຫຼຽນ. 200 ຫຼຽນ. ນ້ອງເດີມ 200 ຫຼຽນ ບໍ່ໄດ້ຈັບບໍ່ໄດ້ປາຍເລີຍ ເງິນໂຕນີ້ນີ້ ເງິນສ່ວນນີ້ນີ້ ບ່າວເຈັບຄິດວ່າເຮົາຊິຊື້ແບບແນວປູເຮືອນນະນະ ແນວປູຫຍັງ ເຂົາເອີ້ນຫຍັງ? ກະໂຫຼຊະ ກະໂຫຼຢາງ. ກະໂຫຼຢາງ. ແມ່ນ ຜ້າກະໂຫຼ. ແບບເຂົາປູນີ້ນະ ປູນີ້ສະບາຍ ຜ້າກະໂຫຼ ສະບາຍແບບສະອາດ ເວລາອະນາໄມຫຍັງສະບາຍ ຢູ່ສອງຄົນມັນບໍ່ນັ້ນງ່າຍດອກ ຄິດວ່າທຶນສ່ຳນັ້ນຄິດວ່າພໍຢູ່ ຄິດວ່າຄັນເຫຼືອກໍແບ່ງໃຫ້ອີກ ກໍເອົາເງິນສົດໃຫ້ອີກ. ຫຼືວ່າຈັ່ງຊີ້ ບ່າວເຈັບ ມີທຶນສ່ຳນັ້ນນະ ເພາະວ່າຕອນນີ້ຄືນ້ອງເດີມນະ ມັນຮູ້ແລ້ວ ນ້ອງເດີມນີ້ຂາດແຄນແລ້ວ ບໍ່ມີຫຍັງນະ. ເວົ້າເລື່ອງຜ້າປູນສຳຄັນບໍ່ສຳຄັນ ຢາກໃຫ້ສະອາດ ສຳຄັນເນາະ ແຕ່ວ່າສຳຄັນກວ່ານັ້ນຄືໂຕນ້ອງຊິໃຊ້ ຊິຊື້ເອົາມາຂຶ້ນເຮືອນນີ້ແຫຼະ. ເວົ້າເລື່ອງຮີດເລື່ອງຄອງໂຕນັ້ນສຳຄັນກ່ອນສຳລັບນ້ອງເດີມ. ເອົາແຕ່ວ່າແບບນັ້ນກໍໄດ້ ເພາະວ່າຜູ້ໃຫຍ່ໃຈດີເຂົາກໍທຳອິດນີ້ບໍ່ໄດ້ກຳນົດອີ່ຫຍັງ ມີແຕ່ແລ້ວແຕ່ບ່າວເຈັບ. ຄັນແລ້ວແຕ່ນີ້ສະບາຍຊັ້ນ ຄັນແລ້ວແຕ່ ແມ່ເພິ່ນສະບາຍ. ແມ່ແສງຈັນສະບາຍ ເພິ່ນວ່ານີ້ຢາກມອບແນວໃດ ຢາກເຮັດແນວໃດກໍໄດ້ ແຕ່ວ່າຄັນບ່າວເຈັບຄິດບໍ່ອອກ ກໍເພິ່ນວ່າຜ້າປູເດ້ ເອົ້າ ບ່າວເຈັບກໍຄິດອອກ ແມ່ນອີ່ຫຼີ ຄືແມ່ເພິ່ນວ່າ. ແຕ່ວ່າຕອນນີ້ຄັນນ້ອງເດີມຕ້ອງການເງິນດ່ວນ ເຮົາກໍເອົາເປັນເງິນສົດກໍໄດ້ ກໍໃຫ້ເປັນເງິນສົດ ເພື່ອນ້ອງແບບໃນໄລຍະນີ້ ແມ່ນ ໃຫ້ນ້ອງຊອກນະ ຊອກໝູຊອກອີ່ຫຍັງກໍແລ້ວແຕ່. ແມ່ນໆ. ເອົາໂຕນັ້ນມາກ່ອນ. ເລື່ອງຜ້າປູນີ້ ບໍ່ແມ່ນວ່າບໍ່ສຳຄັນ ກໍສຳຄັນ ກໍຄືບ່າວຕູນເວົ້າເມື່ອກີ້ນັ້ນແຫຼະ ສຳຄັນ. ໂດຍ. ເພື່ອໃຫ້ມັນສະອາດ ມັນດູດີ ຈົບງາມນັ້ນແຫຼະ. ໂອເຄ ມີແຕ່ວ່າຊິເອົາເງິນໄປຊື້ໝູ ແຕ່ວ່າເງິນມັນເຫຼືອຄືເກົ່າ. ເຫຼືອກໍແລ້ວແຕ່ນ້ອງຊິຊື້ ບັດນີ້ກໍຊິໄດ້ຢູ່ ຊື້ຜ້າອີກ. ແມ່ນ. ແລ້ວແຕ່ນ້ອງຊິຊື້. ມີແຕ່ວ່າໃຫ້ນ້ອງເດີມຖາມເລີຍ ລາຄາໝູເທົ່າໃດ ຝາກເດີ. ຕອນນີ້ແລ້ວມື້ອື່ນນີ້ບ່າວເຈັບຊິເອົາເງິນມາໃຫ້. ແມ່ນ. ກະເຫຼືອເທົ່າໃດກໍເກັບໄວ້ນຳບ່າວເຈັບຄືເກົ່າ. ແມ່ນໆ. ເຮົາກໍຊິຊື້ ມື້ອື່ນກໍຊິກຽມຊື້ຄືກັນນະ ເພາະວ່າຢ້ານວ່າບ່າວຕຽງມາກ່ອນ. ບັດບ່າວຕຽງມາລະ ບ່າວຕຽງມີຄົບແລ້ວ ຄັນເຮົາບໍ່ຊື້ຕອນນີ້ ຈັກໜ້ອຍເຮົາບໍ່ໄດ້ຊື້ແບບນັ້ນ. ເຮົາຕ້ອງຊື້ກ່ອນ. ສົມມຸດກໍລະນີວ່າເຮົາຊື້ກ່ອນ ແລ້ວພໍດີບ່າວຕຽງເພິ່ນກໍຊື້ຄືກັນ ກໍບໍ່ເປັນຫຍັງ. ບໍ່ເປັນຫຍັງຫວາ? ບໍ່ເປັນຫຍັງ ເພາະວ່າເຮົາກໍບໍ່ໄດ້ຖາມວ່າມີຫຍັງແດ່ ເພາະວ່າເຫັນ ເຮົາບໍ່ຮູ້ວ່າທາງອ້າຍຕຽງທອງເພິ່ນມີຫຍັງແດ່ ເຮົາບໍ່ຮູ້ເດ້ ວ່າເຮົາຢາກໄດ້ຫຍັງເຮົາກໍຊື້ກ່ອນ ປະມານນີ້ພີ່ນ້ອງເນາະ ຄລິບກໍໂອເຄຢູ່ເດ້. ມີແຕ່ວ່າຝາກເລີຍ ຝາກນ້ອງເດີມເລີຍ ຝາກຖາມຊື້ໝູ ກະອັນແລກໆ ກະຖາມຜູ້ໃຫຍ່ທີ່ໃຜທີ່ວ່າຖາມໄດ້ຫັ້ນນະ ປຶກສາເລື່ອງຮີດເລື່ອງຄອງ ໜຶ່ງເລື່ອງຮີດເລື່ອງຄອງ ມີຫຍັງແດ່ ໃຫ້ມັນຖືກ ໃຫ້ມັນ ແມ່ນ ໃຫ້ມັນຈົບ ໃຫ້ມັນງາມເລີຍ. ເຮົາກະ ຊີວິດເຮົາກະຢູ່ເຢັນເປັນສຸກ ຄືເພິ່ນວ່ານະ. ສອງກະຖາມວ່າສ່ຳນີ້ນີ້ ໝູນີ້ມັນໃຫຍ່ສ່ຳໃດ ມັນຈຶ່ງແບບໂອເຄນະ ສຳລັບຄົນໃນບ້ານ ແລ້ວກະພີ່ນ້ອງຫັ້ນນະ. ມັນໃຫຍ່ສ່ຳໃດ ລາຄາສ່ຳໃດ ແມ່ນ ລາຄາສ່ຳໃດ. ບໍ່ແມ່ນວ່າ ຄັນຊິວ່າເອົາຈັ່ງຊີ້ຊະ ໃຫ້ນ້ອງເພິ່ນຫາແບບວ່າສ່ຳພໍດີ ບໍ່ໃຫຍ່ແລ້ວກໍບໍ່ນ້ອຍ ເພາະວ່າຄັນຊິເຮົາແບບໃຫ້ມັນພໍພຽງເລີຍ ແບບພໍເລີຍທຸກຄົນພີ່ນ້ອງອັນນີ້ນັ້ນ ເຮົາບໍ່ມີ ນ້ອງເດີມມັນບໍ່ມີຫັ້ນນະ. ແມ່ນໆ ເຮົາກໍໃສ່ເທົ່າກຳລັງ ກໍບໍ່ຕ້ອງໃຫຍ່ປານໃດ. ເອົາສ່ຳພໍດີ ພໍດີ ພໍດີ. ສ່ຳຄິດວ່າແບບວ່າສູ້ໄດ້ຫັ້ນນະ. ຄິດວ່າເຮົາສູ້ໄດ້ ເງິນກໍບໍ່ຫຼາຍ. ມັນມີ ນ້ອງເດີມມັນມີໝູເດ້ ແລ້ວກໍໄກ່ເນາະ. ໄກ່ ໄກ່ນີ້ຢ່າງລະໂຕເນາະ ໄກ່ກັບໝູຢ່າງລະໂຕບໍ່? ໄກ່ກໍຄືຊິໄດ້ນະ ມີແຫຼະ ເງິນນ້ອງເດີມ ບ່າວນົງໃຫ້ແຫຼະ. ໄກ່ກໍຊິມີແຫຼະໂຕນັ້ນ. ໂດຍ ແຕ່ບາງເທື່ອນ້ອງຢາກຊື້ໃນມື້ຂຶ້ນເຮືອນຫັ້ນ ຢາກຊື້ເຄື່ອງນຸ່ງງາມໆ ເພື່ອຕ້ອນຮັບອ້າຍຕຽງມາ. ເຮົາເຄີຍພານ້ອງເດີມໄປຕະຫຼາດແລ້ວບໍ່? ຍັງເດ້ ຕະຫຼາດ ທຶນຍັງນຳປະຕູ. ມີແຕ່ວ່າຈັ່ງຊີ້ນະ ເພາະວ່າມື້ອື່ນກໍເຮົາຕ້ອງມາທາງນີ້ ມາຖ້າໃຫ້ມັນສຳເລັດ ເພາະວ່າມື້ນີ້ຊື້ສີມາແລ້ວເດ້ ແຕ່ວ່າທາງທົ່ງຫວາຍມີງານດ່ວນ ເຮົາກໍເລີຍຢາກໄປທົ່ງຫວາຍກ່ອນ ເພາະວ່າອ້າຍອານົງເພິ່ນກໍວ່າໄປທົ່ງຫວາຍກ່ອນ ມື້ອື່ນຈັ່ງວ່າກັນ. ຍັງປະມານອີກຈັກມື້ຂຶ້ນເຮືອນ? ມື້ນີ້ພະຫັດ ສຸກ ເສົາ ທິດ ອີກ 4 ວັນ. 4 ວັນ. ວັນທີ 5 ແມ່ນຂຶ້ນ. ໂອເຄ ປະມານນີ້ນະ. ໂອເຄ ໂອເຄ. ແຕ່ພວກອ້າຍກະຊິກັບແລ້ວເດີເນາະ. ຊິໄປຕໍ່ ຊິໄປບ້ານທົ່ງຫວາຍພີ່ນ້ອງເອີຍເນາະ. ໂຊກດີເດີ ເດີນທາງປອດໄພ ຢາກໄປທາງໃດກໍໄປ ໃຫ້ໄປຮອດຈອດເຖິງເດີ ອ້າຍຕູນກັບອ້າຍຈຽບ. ໂດຍ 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 ໂດຍ. ໂອເຄ ພີ່ນ້ອງເນາະ. ໂອເຄເນາະ ມີແຕ່ວ່າທີມງານເຮົາກະຊິລານ້ອງໄປກ່ອນເນາະ ເຮົາຊິໄປທາງບ້ານທົ່ງຫວາຍ. ບ້ານທົ່ງຫວາຍ. ໄປ ບໍ່ຕຸນ. ແຕ່ວ່າກ່ອນໄປບ້ານທົ່ງຫວາຍກະຊິເບິ່ງນີ້ພາລະກິດເຮົາໜ້ອຍໜຶ່ງ. ພາລະກິດເຮົາ ໄປ. ໄປເດີນ້ອງ ເອົາເຮັດກິນເຮັດຢາກເລີຍ ສຳລັບໂຕນີ້ຢ້ານວ່າມັນຊິຫ່ຽວແຫ້ງ. ແມ່ນ ອັນນີ້ກະໄປປະຢັດກ່ອນກໍໄດ້. ໂຕນີ້ນີ້ ມື້ໃດກໍໄດ້ໂຕນີ້. ສຳລັບອັນນັ້ນແຫຼະ. ໂອເຄ ໄປ ບໍ່ຕຸນ. ແລ້ວກະມາຕໍ່ພາລະກິດທີ່ເບົາຫຼີມອບໝາຍໃຫ້ເບົາຕູນກັບເບົາເຈັບມາສອບຖາມເນາະ ເພາະວ່າທີມງານເຮົາໄປເບິ່ງ ເພາະວ່າມີຜູ້ໃຫຍ່ໃຈດີເພິ່ນຝາກຖາມທາງເບົາຫຼີເນາະ ໃຫ້ຖາມວ່າເອົາໄຟລົງນີ້ປະມານຈັກລ້ານ ເພິ່ນຖາມ. ເຮົາກໍເລີຍໄປຖາມ ໄປຖາມທາງ ເອີ້ນວ່າກະຊວງຊະ ກະຊວງໄຟຟ້າເມືອງທ່າແຕງເຮົາ ໄປຖາມລຽບຮ້ອຍ ແຕ່ວ່າເພິ່ນວ່າບໍ່ຮູ້. ເພິ່ນຍັງບໍ່ຮູ້ຄຳຕອບ ເພາະວ່າເສົາໄຟຟ້າມັນຫ່າງຈາກເຮືອນສ່ຳໃດ ສ່ຳໃດ. ແຕ່ວ່າມາເບິ່ງນີ້ກໍປະມານຢູ່ໝ່ອງ 19 ເນາະ ບໍ່ຮອດ. ເບິ່ງ ນີ້ ເດີ ແຕ່ນີ້ ອັນນີ້ເຮືອນເດີພີ່ນ້ອງເດີ. ອັນນີ້ ອັນນີ້ເຮືອນ ແລະ ຫັນເສົາພີ່ນ້ອງ ຫັນເສົາ ໄຟລົງ ປະມານ ບໍ່ໄດ້ໄກພີ່ນ້ອງເອີຍ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 8 ແມັດ. ປະມານ 8 ແມັດ ບໍ່ຮອດນະ ເບົາເຈັບ. ໄລ່ສູງເລີຍນີ້ 8 ແມັດ. ເຮົາໄລ່ສູງເລີຍ. ບໍ່ຮອດ ບໍ່ຮອດ 8 ແມັດ ເພາະວ່າເວລາລົງໃນຕາມສາຍເພິ່ນລະ ເພິ່ນບໍ່ໄດ້ລົງໃສ່ຫັ້ນ ບາງເທື່ອບໍ່ໄດ້ໃສ່ນີ້. ເອົາຈັ່ງຊີ້ ໃສ່ນີ້ ເຮົາຊິໂທບອກແບບນີ້ ເພາະວ່າເບີນຳເບົາເຈັບກໍມີ. ມີແຕ່ວ່າໂທບອກເລີຍ ໂທຫຼັງໄມກໍໄດ້. ເຮົາຊິໂທຫຼັງໄມພີ່ນ້ອງເນາະ. ໂທຫຼັງໄມ. ເຮົາຊິບອກວ່າ 5 ແມັດ 6 7 8 9 ແມັດ ລາຄາເທົ່າໃດ ແລ້ວກໍຊິແຈ້ງໃຫ້ເບົາຫຼີອີກ 5 ແມັດ 6 7 8 9. ໄຟຟ້າມັນຕິດເຮືອນນ້ອງເດີມເລີຍ. ປະມານນີ້ພີ່ນ້ອງເນາະ. ແພງປານໃດຄິດວ່າ. ໂອເຄ ມີແຕ່ວ່າບ່າວເຈັບຊິໂທຫຼັງໄມພີ່ນ້ອງເນາະ ເພາະວ່າມີເບີນຳບ່າວເຈັບແລ້ວ. ໂອເຄ ບ້ານນ້ອງເດີມກະປະມານນີ້ພີ່ນ້ອງເນາະ. ມື້ອື່ນກໍຊິໄດ້ທາແດ່ມື້ອື່ນເນາະ ມື້ນີ້ບໍ່ທັນລະພີ່ນ້ອງເນາະ. ຄັກໆໆໆ ນີ້ ມັກສ່ຳໃດ ນ້ອງເດີມ ງາມ ງາມ ສະອາດຫູສະອາດຕາເລີຍພີ່ນ້ອງເນາະ. ປະມານນີ້ພີ່ນ້ອງເນາະ. ມີແຕ່ວ່າບ່າວເຈັບກະຊິຈົບຄລິບແລ້ວພີ່ນ້ອງເນາະ. ຈັ່ງໃດກະຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ທີ່ໃຫ້ບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ແມ່ຜູ້ທີ່ຊື້ຕີນເສົາກັບໄມ້ແປ້ນປູພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຢ່າເຈັບຢ່າຈົນເນາະ ລ່ຳລວຍ ລ່ຳລວຍ ຍິ່ງໆຂຶ້ນໄປເດີແມ່ເດີເນາະ ສາທຸເນາະ. ເອົ້າ ບ່າວເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີເນາະ.